ສະບາຍດີພີ່ນ້ອງທັງຝັ່ງລາວ ແລະ ຝັ່ງໄທ. ມື້ນີ້ແອັດຈະຍົກເອົາປະເດັນເລື່ອງເຫດການທີ່ເກີດຂຶ້ນຢູ່ພູຜາໝົນ ເມືອງປາກທາ ແຂວງບໍ່ແກ້ວ ມາໃຫ້ພີ່ນ້ອງໄດ້ຮັບຊົມ. ເຫດເກີດຂຶ້ນໃນເມື່ອວັນທີ 3 ເມສາ 2025 ໃນເວລາ 4 ໂມງ 00 ນາທີ ໄດ້ມີກອງຮ້ອຍຊາຍແດນຂອງແຂວງບໍ່ແກ້ວ ໄດ້ອອກເຄື່ອນໄຫວ ຫຼືວ່າອອກລາດຕະເວນຕາມຊາຍແດນ ໄດ້ມາປະທະກັບກຸ່ມແກ້ງຂາຍຢາເສບຕິດ ແລ້ວກໍເກີດມີການຕໍ່ສູ້ກັນເກີດຂຶ້ນຢູ່ຈຸດນັ້ນ. ຂ່າວດັ່ງກ່າວໄດ້ດັງໄປທົ່ວທັງຝັ່ງລາວ ແລະ ຝັ່ງໄທ. ບາງຂ່າວກໍໃຫ້ຂ່າວວ່າຖານທັບລາວຖືກຕີແຕກ, ບາງຂ່າວກໍໃຫ້ຂ່າວວ່າຄົນຮ້າຍຍຶດປ້ອມປາການຂອງຖານທັບລາວໄດ້ໝົດແລ້ວ. ບາງຂ່າວກໍລົງຂ່າວແບບເອົາຮູບພາບວິດີໂອຈາກບ່ອນອື່ນ ທີ່ບໍ່ແມ່ນຈາກພື້ນທີ່ດັ່ງກ່າວ ເອົາລົງມາສູ່ໂລກໂຊຊຽວໃຫ້ພີ່ນ້ອງໄດ້ຮັບຊົມແບບບໍ່ມີມູນຄວາມຈິງ. ບາງຂ່າວກໍລົງຂ່າວແບບສ້າງຄວາມແຕກແຍກ, ສ້າງຄວາມບໍ່ພໍໃຈໃຫ້ກັບພີ່ນ້ອງທັງສອງຝັ່ງລາວໄທ. ມື້ນີ້ແອັດເອງຈະເອົາຂໍ້ມູນຈາກຂ່າວສຳນັກຂ່າວທາງລັດຖະການລາວ ມາໃຫ້ພີ່ນ້ອງໄດ້ຮັບຊົມວ່າ ເຫດການທີ່ເກີດຂຶ້ນມັນເປັນແນວໃດ ແລະກະທະຫານລາວປະທະກັບກຸ່ມແກ້ງໃດ. ຂໍໃຫ້ພີ່ນ້ອງໄດ້ຮັບຊົມຈາກຄລິບວິດີໂອນີ້ເນາະ. ເອົາ ເຂົ້າມາຮັບຊົມໄດ້ເລີຍ. ກຳລັງທະຫານຊາຍແດນກອງບັນຊາການທະຫານແຂວງບໍ່ແກ້ວ ປະທະກັບກຸ່ມຄ້າຂາຍຢາເສບຕິດ. ເວລາປະມານ 4 ໂມງ 00 ນາທີ ຂອງວັນທີ 3 ພຶດສະພາ 2025 ກອງຮ້ອຍປ້ອງກັນຊາຍແດນປະຈຳຢູ່ເມືອງປາກທາ ແຂວງບໍ່ແກ້ວ ໄດ້ອອກເຄື່ອນໄຫວກວດກາລາດຕະເວນ ໃກ້ກັບເສັ້ນຊາຍແດນລາວໄທ ໃນຂອບເຂດພູຜາໝົນ ເມືອງປາກທາ ແຂວງບໍ່ແກ້ວ ແລະ ໄດ້ຖືກກຸ່ມແກ້ງຄ້າຂາຍຢາເສບຕິດ ດັກສະກັດລັດຍິງດ້ວຍກຳລັງອາວຸດ. ຈາກນັ້ນຈຶ່ງເກີດການປະທະກັນຂຶ້ນຈາກສອງຝ່າຍຢູ່ຈຸດດັ່ງກ່າວ. ການປະທະກັບກຸ່ມແກ້ງຄ້າຂາຍຢາເສບຕິດຄັ້ງນີ້, ກຳລັງທະຫານຊາຍແດນກອງບັນຊາການທະຫານແຂວງບໍ່ແກ້ວ ໄດ້ປະສານກັບອຳນາດການປົກຄອງທ້ອງຖິ່ນໃນຂອບເຂດພື້ນທີ່ໃກ້ຄຽງ, ສາມາດແກ້ໄຂ, ຄວບຄຸມສະຖານະການໄວ້ໄດ້ ແລະ ຈັບຕົວຜູ້ຕ້ອງຫາໄດ້ຈຳນວນສີ່ຄົນ. ສ່ວນພະນັກງານນັກຮົບພວກເຮົາໄດ້ຮັບບາດເຈັບ ແລະ ເສຍຊີວິດຈຳນວນໜຶ່ງ. ເຫດການຄັ້ງນີ້ໄດ້ກໍ່ໃຫ້ເກີດຄວາມບໍ່ສະຫງົບຢູ່ຂອບເຂດເມືອງປາກທາ ແຂວງບໍ່ແກ້ວ ແລະ ໄດ້ສ້າງຄວາມແຕກຕື່ນໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າຢູ່ບໍລິເວນໃກ້ຄຽງ. ຜ່ານການຕິດຕາມເຫັນວ່າ ກຸ່ມແກ້ງນີ້ໄດ້ນຳໃຊ້ພື້ນທີ່ບໍລິເວນດັ່ງກ່າວ ເປັນເສັ້ນທາງເຄື່ອນໄຫວຂົນສົ່ງຢາເສບຕິດເຂົ້າອອກ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ປະເທດໄທ, ຊຶ່ງສ້າງຜົນປະໂຫຍດໃຫ້ແກ່ພວກເຂົາໃນໄລຍະຜ່ານມາ. ການກະທຳຂອງພວກເຂົາເປັນການກະທຳທີ່ປ່າເຖື່ອນ ແລະ ເປັນການເຄື່ອນໄຫວທີ່ຜິດຕໍ່ກົດໝາຍຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ກໍຄືກົດໝາຍລະຫວ່າງຊາດອີກດ້ວຍ. ປັດຈຸບັນເຈົ້າໜ້າທີ່ຂອງພວກເຮົາໄດ້ເປັນເຈົ້າການຄວບຄຸມສະຖານະການ, ເຮັດໃຫ້ສະພາບມີຄວາມສະຫງົບ ແລະ ສືບຕໍ່ຕິດຕາມຊອກຫາຫົວໂປ່ໂຕການໃຫຍ່ຂອງຂະບວນການຄ້າຂາຍຢາເສບຕິດກຸ່ມດັ່ງກ່າວ ເພື່ອນຳມາລົງໂທດ ແລະ ດຳເນີນຄະດີຕາມຂະບວນການຍຸຕິທຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເຂັ້ມງວດ ແລະ ເດັດຂາດ. ພ້ອມກັນນີ້ຈຶ່ງຮຽກຮ້ອງມາຍັງພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນບັນດາເຜົ່າ ຈົ່ງຮັບຮູ້, ເຂົ້າໃຈ, ໃຫ້ການຮ່ວມມືກັບເຈົ້າໜ້າທີ່ ເພື່ອຕອບຕ້ານການເຄື່ອນໄຫວ ແລະ ທຳລາຍກຸ່ມແກ້ງດັ່ງກ່າວໃຫ້ດັບສູນໄປ. ຂໍໃຫ້ປະຊາຊົນທຸກຊັ້ນຄົນໃນສັງຄົມ ຈົ່ງມີສະຕິໃນການບໍລິໂພກຂໍ້ມູນຂ່າວສານ ເປັນຕົ້ນ ຂ່າວທີ່ບໍ່ສ້າງສັນ ແລະ ບໍ່ມີມູນຄວາມຈິງຈາກສື່ສັງຄົມອອນລາຍ. ຄວນຕິດຕາມຂ່າວທີ່ເປັນທາງການຈາກບັນດາສື່ຂອງກອງທັບປະຊາຊົນລາວ, ສື່ຂອງກຳລັງປ້ອງກັນຄວາມສະຫງົບ ແລະ ສຳນັກຂ່າວທາງການຂອງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຫຼີກລ່ຽງຄວາມເຂົ້າໃຈຜິດ, ສ້າງການແຕກແຍກຄວາມສາມັກຄີ ແລະ ເພື່ອຮັກສາສາຍພົວພັນອັນດີງາມລະຫວ່າງປະຊາຊົນສອງປະເທດລາວ ແລະ ໄທ ທີ່ມີມາແຕ່ດົນນານໃຫ້ ໃຫ້ໝັ້ນຄົງຕະຫຼອດໄປ. ເອົາລະພີ່ນ້ອງ ຖືວ່າທ່ານກໍໄດ້ຟັງຄລິບຈາກທາງການລາວແລ້ວເນາະ. ປັດຈຸບັນນີ້ຖືວ່າສະຖານະການທັງໝົດຖືວ່າສະຫງົບໄປແລ້ວ, ທາງຝ່າຍລາວຄວບຄຸມໄດ້ໝົດແລ້ວເນາະ, ບໍ່ໃຫ້ມີບັນຫາ ແລ້ວກໍບໍ່ໃຫ້ມີບັນຫາກະທົບຕໍ່ທາງສາຍພົວພັນລາວໄທ ຈາກສື່ທີ່ບໍ່ມີມູນຄວາມຈິງເນາະ, ເອົາລົງແບບບໍ່ສ້າງສັນພີ່ນ້ອງ. ທັງໝົດຫັ້ນຢາກໃຫ້ພີ່ນ້ອງໄດ້ຮັບຮູ້ ແລ້ວກະໄດ້ເສບຂ່າວທີ່ໜ້າເຊື່ອຖື ຈຶ່ງມາວິພາກວິຈານນຳກັນເນາະ ວ່າຕົ້ນປາຍສາເຫດມັນເປັນແນວໃດ. ຖ້າວ່າເຮົາບໍ່ໄດ້ເສບຂ່າວ ບໍ່ຮູ້ຂ່າວດີໆ ເຮົາກໍຈະຟ້າວໄປເວົ້າແນວຄວາມບໍ່ດີເນາະ ລົງສູ່ໂລກໂຊຊຽວໃຫ້ຜູ້ອື່ນໄດ້ຮັບຮູ້. ອັນນີ້ຂໍຝາກມາຍັງພີ່ນ້ອງຂອງພວກເຮົາເນາະ ເສບຂ່າວ ເບິ່ງຂ່າວດີໆ ກ່ອນຈະວິພາກວິຈານ. ເອົາ ຜູ້ໃດເຂົ້າມາຮັບຊົມກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຊ່ອງໄອ້ນົກພາຊົມແດ່ເນາະ. ຂໍຂອບໃຈ ຂອບໃຈທີ່ເຂົ້າມາຮັບຊົມ.